ຂໍນອບນ້ອມແດ່ຄຸນແກ້ວເຈົ້າສາມປະການ, ຂໍນະມັດສະການໄຫວ້ສາເຖິງຄູບາອາຈານເຈົ້າທຸກຕົນທຸກອົງ, ສັງຄະເຈົ້າທັງຫຼາຍທັງມວນທີ່ໄດ້ມາເຂົ້າປາງກຸມ ປາງຍົກຍໍສະມະນະສັກສົມເດັດປາ ສິນທຳບຸນຈຸ້ມ ຍານະສັງວະລະ ສຸລິຍະທຳມະລາຊາ ຣັງສີມຸນີ ອະລັນຍະວາສີ ປອກເພິ່ງສອງນີ້ຄະ ແລະ ຂໍນັບຢຳຜູ້ໃຫຍ່ຄຸນຫຼວງເຮົາ ມີຫົວເປົ່າຫຼວງເຈົ້າຖຽງດິນ ເປັນກົກເປັນເກົ້າ ເປັນລ່ອນມ່ອນແກນ ໃນຖານະເປັນເກົ້າກວ່າຖານະພາຍສິດ ແລະ ພາຍເມືອງ ແລະ ຜູ້ໃຫຍ່ຄຸນຫຼວງເຮົາ ເງົາຈິ້ນສາສະໜາ ອຶ່ງພິເສດໝາຍສີ ແລະ ຜູ້ໃຫຍ່ຄຸນຫຼວງເຮົາ ໃນສາມອຶ່ງເມືອງທັງເສັງທີ່ໄດ້ມາເຂົ້າປາງກຸມໃນວັນນີ້. ປາງຍົກຍໍສະມະນະສັກສົມເດັດປາ ສິນທຳບຸນຈຸ້ມປອກນີ້ ຂໍ້ທີໜຶ່ງນີ້ຖືວ່າເປັນການໃຫຍ່ໃນລະດັບເມືອງຂອງເຮົາ ແລະ ຫຼືເຊັ່ນນັ້ນຍັງເປັນການໃຫຍ່ລະດັບຕ່າງເມືອງແຖມໂດຍ ຖືວ່າໃຫຍ່ລະດັບໃນເມືອງຂອງເຮົານີ້ ຕັ້ງແຕ່ຫົວເປົ່າຫຼວງເຮົາ ເຈົ້າຖຽງດິນ ໄດ້ມາເປັນກົກເປັນເກົ້າເປັນປະທານ ແລະ ໄດ້ເຮັດສ້າງກວ່າ ອັນນີ້ໃຫຍ່ແທ້ໆນະ ຕຶງຕະຫຼອດເຖິງພະສັງຄະເຈົ້າທັງຫຼາຍກໍເອົາໃຈໃສ່ແທ້ໆ ຜູ້ໃຫຍ່ຄຸນຫຼວງເຮົາກໍເອົາໃຈໃສ່ແທ້ໆ ນີ້ ພໍ່ບ້ານເປັນແມ່ເມືອງເຮົາ ທັງຍິງທັງຊາຍ ເຮົາທັງຫຼາຍທັງມວນ ຕ່າງຄົນກໍຕ່າງນີ້ເອົາໃຈໃສ່ແທ້ໆ ນີ້ເປັນການໃຫຍ່ແທ້ໆ ວ່ານະ ແລ້ວກໍເປັນສິເລນາ ສິເລນາຂອງສາສະໜາເຮົາ ສິເລນາຂອງບ້ານເມືອງເຮົາ ເປັນການຍົກຍ້ອງຍົກຍໍໃນອຶ່ງພິເສດໝາຍສີເຮົາເທື່ອໜຶ່ງນີ້ກໍ ເພິ່ນນັ້ນໃຫ້ເຮົາຈຶ່ງຊວນກັນເອົາໃຈໃສ່ແທ້ໆ. ຂໍ້ທີສອງມານີ້ ເປັນການສຳແດງຄວາມສາມາດ ຄວາມຮູ້ຄວາມສາມາດ ທີ່ເຮົາເຈົ້າຂ້າອັນມີໄວ້ນັ້ນ ວ່າຝ່າຍສັງຄະ ຝ່າຍສັງຄະເຮົານີ້ກໍທີ່ໄດ້ສຳແດງຄວາມຮູ້ຄວາມສາມາດອອກມາ ຝ່າຍຕຽມ ຝ່າຍໝາຍ ຝ່າຍຫໍຕະລານີ້ນະ ຝ່າຍຮູ້ ຫຼີກຫຼາຍພາສາອັນໃດນີ້ ທີ່ໄດ້ສຳແດງອອກມາປອກນີ້ເນາະ ເຈົ້າເຂົາທີ່ໄດ້ຮູ້ຂໍ້ນີ້ເປັນຂໍ້ສຳຄັນ. ມັນໃຈວ່າ ເອ ຂ້າບໍ່ຮູ້ ທີ່ແທ້ກໍຮູ້ຢູ່ ຊ້ຳໃຄເຮັດການ ອັນນີ້ກໍມັນຫຼາຍຄະເນາະ ເຈົ້າເຂົາເນາະ ສັງຄະເຈົ້າທັງຫຼາຍ ຝ່າຍຫຼີກມານ ຝ່າຍຫຼີກແຂ ຝ່າຍຫຼີກໄທ ຝ່າຍຫຼີກເຮົາ ຝ່າຍຫຼີກເມືອງເຮົາ ຝ່າຍຫຼີກໃຕ້ຫຼວງນີ້ ເວລາຕຽມເວລາໝາຍນີ້ກໍທີ່ໄດ້ສຳແດງອອກມາແທ້ໆເນາະ. ອັນນີ້ເປັນຄວາມສຳແດງຄວາມສາມາດຂອງຕຸພະສັງຄະ ໃນອຶ່ງພິເສດໝາຍສີເຮົາ ແລະກໍຕຸພະສັງຄະທີ່ເຂົາເຈົ້າໄດ້ເປັນຊາຕິໃນອຶ່ງພິເສດໝາຍສີ ແລະມາຢູ່ໃນອຶ່ງພິເສດໝາຍສີ ກໍຖືວ່າທີ່ໄດ້ເຮັດການ ຄືໃນອຶ່ງພິເສດໝາຍສີນີ້ແທ້ໆຄະ. ຂໍ້ທີສາມມານີ້ກໍເປັນການສຳແດງຄວາມສາມັກຄີ ແຕ່ດຽວນີ້ວ່າພາຍນອກ ແລະ ພາຍໃນນີ້ມີຄວາມສາມັກຄີພ້ອມພຽງກັນເຊິ່ງໆເຍົາ ເຮົາທີ່ໄດ້ເຮັດການກວ່າ ເຖິງເມື່ອການໄດ້ຕົກມາເຖິງໜ້າທີ່ຂອງເຮົາອັນໄດ້ຕັ້ງຕຳໄວ້ນັ້ນ ການສ່ວນໂຕຂອງໂຕເຈົ້າເກົ່ານີ້ທີ່ໄດ້ວາງໄວ້ແທ້ໆຄະ ສັງຄະເຈົ້າທັງຫຼາຍ ພໍ່ແມ່ສັດທາທັງຫຼາຍນີ້ ຕັ້ງແຕ່ພວກເກົ່າກຳມະການ ນາຍແສງ ນາຍແສນ ຜູ້ເກວານ ເຖິງອຸປະກະກຳມະການ ເຖົ້າຍິງຊາຍໜຸ່ມທັງຫຼາຍ ກໍເພິ່ນກໍສາມັກຄີພ້ອມພຽງກັນ. ອັນນີ້ກໍເປັນຕົວຢ່າງອັນດີແທ້ໆ ສັງຄະເຮົາເຈົ້າຂ້າທັງຫຼາຍກໍທີ່ໄດ້ໂຈ້ກັນ ແລະ ເຮັດການກວ່ານີ້. ໃນທີ່ສຸດນີ້ກໍຂໍເຮົາ ຄືເຮົາເຈົ້າຂ້າທັງຫຼາຍຈຶ່ງຊວນກັນເຮັດປາງ ຍົກຍໍສະມະນະສັກສົມເດັດປານີ້ເປັນໄປລຽບຮ້ອຍດີງາມ ແລະກໍຂໍອ້າງເອົາຄຸນແກ້ວເຈົ້າສາມປະການ ຈົ່ງມາປັນວ່າປັນແຮງເຮົາເຈົ້າຂ້າທັງຫຼາຍທັງມວນ ຈຶ່ງຊວນກັນຢູ່ດີກິນຫວານ ມີໂຊກມີລາບ ຂຶ້ນໄດ້ໄມ້ສູງ ສູ່ເຈົ້າສູ່ຕົນ ສູ່ຄົນສູ່ນາຍເຫກຳໂດຍເທີ້ນ. ສືບຕໍ່ມາຈັດລາຍການຂໍ້ທີ 5 ຂໍ